ຈາກທີ່ວ່າເຫັນຄລິບສັ້ນເນາະ ການລົງຄລິບສັ້ນຂອງຕຸກໄປແລ້ວວ່າການເຮັດໄສ້ກອກ ໄສ້ອົ່ວໄວ້ກິນເອງເນາະ ວ່າມີແນວໃດ. ນີ້ກະມື້ນີ້ຈະພາມາເບິ່ງວິດີໂອເຕັມ ຄລິບເຕັມເລີຍເນາະ ວ່າທຸກຂັ້ນຕອນການເຮັດເລີຍວ່າເຮົາເຮັດແນວໃດເນາະ. ເຊິ່ງວ່າທຸກຄົນກະສາມາດເຮັດກິນເອງໄດ້ງ່າຍໆຢູ່ບ້ານເລີຍເນາະທຸກຄົນ. ມາເບິ່ງນຳກັນເລີຍວ່າເຮັດແນວໃດເນາະ. ນີ້ກະຄືຈະໃຊ້ໃນສ່ວນຂອງໝູບົດຕິດມັນແບບນີ້ເນາະ ກະຈະປະມານ 500 ກຣາມ ຫຼືວ່າເຄິ່ງໂລ ແລ້ວກະຈະມີນ້ຳມັນໝູເນາະ ໃນແບບນີ້ກະປະມານ 500 ກຣາມ ແລ້ວກະເຄິ່ງກິໂລ ປະມານນັ້ນທໍ່ກັນເນາະ. ແລ້ວກະຈະມີຫົວກະທຽມ ຂ່າ ແລ້ວກະຈະມີໃບຂີ້ຫູດເນາະທຸກຄົນ. ເຊິ່ງທຸກອັນທີ່ວ່າເຫັນຢູ່ນີ້ເນາະ ລາວຈະເປັນຫົວສີໄຄ ຫຼືວ່າຕະໄຄ ພິກປົ່ນເນາະ ທຸກຢ່າງໃນນີ້ຫັ້ນນະ ປະລິມານນັ້ນ ຕຸກແນະນຳວ່າໃຫ້ທຸກຄົນນັ້ນໃສ່ເອົາ ກະເອົາຕາມປະລິມານທີ່ວ່າຕົວເອງເຮັດ ເຮັດໜ້ອຍເຮັດຫຼາຍເນາະ. ກະຈະມີກະທຽມຜົງເນາະ ແລ້ວກະພິກໄທ ຜົງຄະນໍ ແປ້ງນົວ ແລ້ວກະນ້ຳຊີອິ້ວ ເປັນຊີອິ້ວຝາຂຽວ ຫຼື ຊີອິ້ວຂາວກະໄດ້ເນາະທຸກຄົນເນາະ. ອັນນີ້ລະກະຈະມີຊອດຫອຍເນາະ ເຊິ່ງວ່າເຄື່ອງປະສົມ ເຄື່ອງປຸງທັງໝົດທີ່ເຫັນຢູ່ໃນນີ້ຫັ້ນນະ ແນະນຳເລີຍວ່າໃຫ້ປຸງຕາມປະລິມານຂອງຊີ້ນທີ່ວ່າເຮົາຈະເຮັດເນາະ. ແຕ່ວ່າໃນຂອງຕຸກມື້ນີ້ເຮັດກະປະມານ 1 ກິໂລເລີຍເນາະ ທີ່ວ່າເຮັດກະຈະໃສ່ເຄື່ອງປຸງ ກະຈະເຫັນຫັ້ນ ຕຸກກະຈະກະເອົາປະມານຢ່າງລະສອງບ່ວງ ສອງບ່ວງ ສອງບ່ວງແກງເລີຍເນາະ ທຸກອັນ ທຸກເຄື່ອງປຸງ ກະເຖິງວ່າອອກມາກະພໍດີເປະເນາະທຸກຄົນ. ຫຼັງຈາກນັ້ນເຮົາກະຈະມາເອົາເຄື່ອງສະໝຸນໄພທີ່ວ່າເຮົາຕຽມໄວ້ຫັ້ນແຫຼະທຸກຄົນ ບໍ່ວ່າຈະເປັນຫົວສີໄຄ ຂ່າ ໃບຂີ້ຫູດ ກະທຽມຫຍັງຈຳນວນນີ້ ກະຄືເຮົາຕ້ອງເອົາມາປັ່ນລວມກັນແບບນີ້ເນາະທຸກຄົນເນາະ. ປັ່ນໃຫ້ແຫຼກພໍແບບຫຍາບໆ ແລ້ວບໍ່ເຖິງຂັ້ນວ່າແຫຼກຈົນໝຸ່ນເລີຍ ເອົາແທ້ເອົາວ່າເນາະ. ອັນນີ້ກະຄືທີ່ເຫັນເຫຍົາໆນີ້ບໍ່ແມ່ນຫຍັງໃດ ເພາະວ່າເຄື່ອງປັ່ນມັນນ້ອຍທຸກຄົນ. ຖາມວ່າເຄື່ອງຕົວໃຫຍ່ມີບໍ່? ມີ ແຕ່ວ່າບໍ່ໄດ້ເອົາອອກມາເນາະ. ອັນນີ້ກະເອົາຕາມຄວາມສະດວກຂອງເຈົ້າຂອງເນາະ ຂີ້ຄ້ານແດ່ແຫຼະ ຈັບໄດ້ອັນນ້ອຍກະຄືເອົາອັນນ້ອຍມາປັ່ນເລີຍທຸກຄົນ. ກະເລີຍວ່າຕ້ອງໄດ້ແຍກປັ່ນສອງລອບເຖິງຈະໝົດເນາະ ໃນຕົວນີ້ເນາະ. ອັນນີ້ແລ້ວໄປລອບໜຶ່ງແລ້ວ ກະຄືຈະປັ່ນໃນສ່ວນທີ່ເຫຼືອ ທີ່ວ່າຍັງເຫຼືອຫັ້ນ ຕ້ອງປັ່ນໃຫ້ໝົດເລີຍເນາະ. ທີ່ຈິງຫັ້ນນະ ຄັນຖ້າເອົາເຄື່ອງປັ່ນຕົວໃຫຍ່ອອກມານະ ກະປັ່ນແຕ່ລອບດຽວກະແລ້ວລະເດ້ທຸກຄົນ. ແຕ່ວ່າອັນນີ້ອາໄສວ່າຕົວນ້ອຍມັນຢູ່ໃກ້ມືເນາະ ຈັບໄດ້ ອັນນີ້ກະຄືເອົາອັນນີ້ມາເຮັດເລີຍ. ແຕ່ຖ້າຜູ້ໃດມີເຄື່ອງປັ່ນແບບໃຫຍ່ໆຊີ້ ໂອ້ຍ ປັ່ນລອບດຽວສະບາຍທຸກຄົນ ລຽບຮ້ອຍເນາະ. ນີ້ກະຈະປະມານນີ້ ໃນສ່ວນຂອງຂ່າ ຫົວສີໄຄ ໃບຂີ້ຫູດ ກະທຽມເນາະ ກະຈະປັ່ນລວມກັນ ແລ້ວກະຈະອອກມາເທລວມກັນໄວ້ແບບນີ້ກ່ອນເນາະ ເພາະວ່າເຮົາຕ້ອງເອົາໃນສ່ວນຂອງເຄື່ອງສະໝຸນໄພ ເຄື່ອງປຸງໃນສ່ວນນີ້ຫັ້ນນະ ໄປປະສົມ ຫຼືວ່າໄປໝັກ ໄປ ເອີ້ນວ່າໃດ ປະສົມລວມກັບເຄື່ອງປຸງສ່ວນອື່ນໆເນາະ. ອັນນີ້ກະຢ່າງທີ່ເຫັນນີ້ກະຈະເປັນຊີ້ນໝູຕິດມັນຫັ້ນແຫຼະເນາະ. ຢ່າງທີ່ບອກໄປກະຄືຈະໃສ່ປະມານເຄິ່ງກິໂລ ໃນສ່ວນຂອງໝູຕິດມັນ ແລ້ວກະນ້ຳມັນໝູເນາະ ຕຸກຈະໃສ່ຢ່າງລະເຄິ່ງກິໂລ ທັງໝົດກະຄື 1 ກິໂລກຣາມ ທີ່ວ່າເຮົາເຮັດໃນມື້ນີ້ເນາະ ທີ່ວ່າເຮົາຈະມາເຮັດໃນໄສ້ອົ່ວຂອງມື້ນີ້ເນາະ. ເບິ່ງນີ້ຄືຫຼາຍໆເນາະທຸກຄົນເນາະ ແຕ່ວ່າກະປະມານກິໂລ ປະມານໂລໜຶ່ງ ໂລປາຍ ໜ້ອຍໆໜຶ່ງປະມານນັ້ນ ເພາະວ່າຄັນຈະເກີນມາກະຄືຈະເກີນໃນສ່ວນຂອງນ້ຳມັນຫັ້ນລະໜ້ອຍໜຶ່ງເນາະ. ອັນນີ້ເພາະວ່າຕຸກກະກະຕວງເອົາ ເພາະວ່າເຮົາບໍ່ໄດ້ມີເຄື່ອງຊັ່ງ ເຄື່ອງຕວງທີ່ແນ່ນອນ ກະເລີຍກະເອົາກະປະມານນັ້ນເນາະ. ແລະສ່ວນອັນນີ້ກະຄືຈະເປັນເຄື່ອງປະສົມທັງໝົດແລ້ວເນາະ ກະຈະມີ ເອີ້ນວ່າໃດ ຜົງກະທຽມ ຜົງຄະນໍ ພິກໄທ ໝາກເຜັດແຫ້ງເນາະ ແລ້ວກະຈະມີ ເອີ້ນວ່າໃດ ແປ້ງນົວ ແລ້ວກະຊອດຫອຍ ຊີອິ້ວເນາະ ທີ່ວ່າເຮົາຈະໃສ່ທັງໝົດເນີ້ຍ ເທລວມກັນລົງໄປໃນຂັ້ນຕອນນີ້ເລີຍນະທຸກຄົນນະ. ທຸກຢ່າງນີ້ກະຄືຢ່າງລະສອງບ່ວງແກງເຕັມໆ ພູນໆ ທັງໝົດເລີຍ ໃນສ່ວນຂອງເຄື່ອງປຸງເນາະ ກະຈະມາເທລວມກັນແບບນີ້ ແລ້ວເຖິງຈະມາຄຸກເຄົ້າໃຫ້ເຂົ້າກັນດີກັບເນື້ອໝູເນາະ. ອັນນີ້ຂາດບໍ່ໄດ້ເດີທຸກຄົນ ນ້ຳສະອາດນີ້ຕ້ອງໃສ່ລົງໄປເນາະ ເພາະວ່າຫຍັງ ຄັນຖ້າເຮົາບໍ່ໃສ່ຫັ້ນນະ ເວລາທີ່ວ່າເຮົາໄປຍັດເນາະ ໄປຍັດອົ່ວ ຍັດໃສ່ໃນ ໃສ່ໝູ ໃສ່ຫຍັງທີ່ເຮົາຈະມາໃສ່ເປັນຍັດເປັນອົ່ວຢູ່ແລ້ວນະ ມັນຈະແໜ້ນເກີນໄປ ແລ້ວມັນຈະເຮັດໃຫ້ເຮົາຍັດຍາກທຸກຄົນ. ເພາະສະນັ້ນນ້ຳສະອາດນີ້ກະເຕີມລົງໄປເລີຍເນາະ ປະມານ 1 ຄັບ ຫຼືວ່າ 2 ຄັບກະໄດ້ ຖ້າຜູ້ໃດແບບມັກແຫຼວໆຫຼາຍກະໃສ່ໄປ 2 ຄັບກະໄດ້ຄືກັນ ບໍ່ເປັນຫຍັງເນາະ. ເຮົາກໍຄ່ອຍໆເຕີມໄປເນາະ. ຕຸກເອງຕຸກກໍໃສ່ໄປປະມານ 2 ຄັບເລີຍທຸກຄົນ ເພາະວ່າຢ່າງທີ່ບອກໄປ ມັນຈະງ່າຍເວລາທີ່ວ່າເຮົາມາຄົນມາຄຸກເຄົ້າແບບນີ້ ມັນກໍຈະບໍ່ໄດ້ແໜ້ນ ບໍ່ໄດ້ນັ້ນຫຼາຍ ມັນກໍຈະໜຽວໆ ອ່ອນໆ ແຫຼວໆ ແລ້ວເຮົາຈະໄດ້ຄັ້ນງ່າຍ ຄົນງ່າຍ ແລ້ວເວລາທີ່ວ່າເຮົາເອົາໄປຍັດໃສ່ກັບໄສ້ໝູ ມັນກໍຈະງ່າຍເນາະທຸກຄົນ ຈະໄດ້ຍັດໄດ້ງ່າຍ ຍັດລົງງ່າຍໆເລີຍເນາະ. ອັນນີ້ກໍຖືວ່າລຽບຮ້ອຍເນາະທຸກຄົນເນາະ ໃນສ່ວນຂອງໝູທີ່ວ່າເຮົາຈະເອົາມາເຮັດເປັນອົ່ວນີ້ກໍໝັກປະສົມກັບເຄື່ອງປຸງທັງໝົດລຽບຮ້ອຍແລ້ວ. ທີ່ເຫັນນີ້ກໍຄືຈະເປັນໄສ້ໝູທີ່ວ່າເຮົາຈະເອົາມາຍັດເນາະທຸກຄົນ ແລ້ວກໍອຸປະກອນກໍຈະງ່າຍໆເລີຍ ກໍຈະມີດ້າຍ ມີຝ້າຍທີ່ເຮົາຈະມາມັດ ແລ້ວກໍຈວຍທີ່ເຮົາຈະມາໃຊ້ຍັດເນາະ ແລ້ວກໍໄມ້ທີ່ວ່າຊ່ວຍຍັດ ແລ້ວກໍມີດຕັດເນາະ. ທີ່ຈິງຫັ້ນນະ ຖ້າຜູ້ໃດທີ່ວ່າມີເຄື່ອງຍັດແບບ ມີເຄື່ອງເປັນເຄື່ອງ ເອີ້ນວ່າໃດ ໄຟຟ້າ ເຄື່ອງຈັກ ເຄື່ອງຫຍັງຍັດຢູ່ແລ້ວຫັ້ນນະ ຈະງ່າຍກວ່ານີ້ເດ້ທຸກຄົນ. ແຕ່ວ່າອັນນີ້ເຮົາອາໄສວ່າບໍ່ມີ ເຮົາກໍໃຊ້ເປັນອຸປະກອນທົ່ວໄປທີ່ວ່າເຮົາມີຕາມເຮືອນ ຫຼືວ່າເຮົາສາມາດຫາຊື້ໄດ້ງ່າຍໆຕາມທ້ອງຕະຫຼາດແບບນີ້ກໍໃຊ້ໄດ້ຄືກັນເນາະ. ເຊິ່ງວ່າອັນນີ້ກໍຕຸກເຮັດ ທີ່ເຫັນຢູ່ນີ້ ຈວຍຍັດ ແລ້ວກໍໄມ້ນີ້ນະ ໂອ້ ໃຊ້ມາຫຼາຍປີແລ້ວໄດ໋ນີ້ທຸກຄົນ. ໃຊ້ງານມາແບບຄຸ້ມຄ່າແລ້ວໄດ໋ນີ້ ໃຊ້ມາດົນແລ້ວເນາະ. ທີ່ຈິງອັນຄິດຢູ່ວ່າຈະເບິ່ງຫາອຸປະກອນຈັກທີ່ວ່າເຂົາເຈົ້າໃຊ້ແບບດັນ ຫຼືວ່າໃຊ້ຍັດໄສ້ອົ່ວ ໃຊ້ເຮັດໄສ້ອົ່ວໂດຍສະເພາະນະທຸກຄົນ. ລາຄາກໍບໍ່ໄດ້ແພງຫຼາຍດອກເນາະ ແຕ່ວ່າດ້ວຍທີ່ວ່າເຮົາກໍຍັງບໍ່ມີເວລາແດ່ ເພາະວ່າຍັງເຂົ້າຊັອບອອນລາຍແຕ່ລະເທື່ອນະ ໂອ້ ເປັນຊົ່ວໂມງ 2-3 ຊົ່ວໂມງ ບາງທີເຄຍໄປເຄຍມາ ຍັງບໍ່ໄດ້ເຄື່ອງທີ່ເຮົາຕ້ອງການກໍມີ ເພາະມັນຫຼາຍເນາະ ຕ້ອງເລືອກ ຕ້ອງຄອມແພນັ້ນໂນ່ນນີ້ຫຼາຍຢ່າງຊີ້. ອັນນີ້ກໍເລີຍໃຊ້ອັນເກົ່າໄປກ່ອນ ແລະ ອີກຢ່າງໜຶ່ງຫັ້ນ ດົນໆຈັ່ງຄ່ອຍໄດ້ເຮັດກິນເທື່ອໜຶ່ງ ກໍບໍ່ໄດ້ເຮັດແບບດຸຫຼາຍຊີ້ນະ ກໍເລີຍວ່າພັກໄປກ່ອນ ໃຊ້ອັນທີ່ເຮົາມີນີ້ແຫຼະທຸກຄົນ. ອັນນີ້ກໍຄ່ອຍເບິ່ງເນາະ ຍັດໆໄປນຳກັນຈົນກວ່າຈະໝົດຫັ້ນແຫຼະເນາະ. ອັນນີ້ການມັດຂໍ້ໄສ້ອົ່ວກໍຄື ຫຼືວ່າໄສ້ກອກນີ້ເນາະ ເຮົາຈະເຮັດເປັນຂໍ້ນ້ອຍຂໍ້ໃຫຍ່ ສັ້ນຍາວສ່ຳໃດ ອັນນີ້ແລ້ວແຕ່ຄວາມມັກເດີທຸກຄົນເດີ ມັກແບບໃດກໍເຮັດແບບນັ້ນເນາະ ເພາະວ່າເຮົາເຮັດກິນເອງເນາະ ບໍ່ໄດ້ແບບເຮັດໄປຂາຍ ມັກແບບໃດເຮົາກໍເຮັດຕາມໃຈເຮົາຫັ້ນແຫຼະເນາະ. ຕອນເຮັດ ຕອນປຸງຊີ້ນໝູນະ ຄືວ່າບໍ່ຫຼາຍເດ້ເນາະທຸກຄົນເນາະ ເບິ່ງເນື້ອໝູແລ້ວກະນ້ຳມັນໝູທີ່ວ່າເຮົາມາໃຊ້ເຮັດເນາະ ແຕ່ພໍວ່າແບບປະສົມເຄື່ອງປຸງນັ້ນໂນ່ນນີ້ຄົນເຂົ້າໄປແລ້ວ ຄືວ່າໄດ້ບັກຫຼາຍໆເນາະ ເພາະວ່າເຮັດທຸກຄັ້ງທີ່ເຮັດໃນປະລິມານເທົ່ານີ້ນະ ກໍຈະໄດ້ຢູ່ 14-15 ຂໍ້ເລີຍເດ້ ຂອງໄສ້ກອກທີ່ເຮັດນີ້ນະທຸກຄົນ. ອັນນີ້ກໍໄດ້ຫຼາຍເຕີບເນາະ ປະມານໂລໜຶ່ງ ໂລປາຍໜ້ອຍໆໜຶ່ງ ປະມານນັ້ນແຫຼະ. ຢ່າງທີ່ບອກໄປ ເພາະວ່າຕຸກກະ ເຮົາກະເອົາ ເພາະເຮົາບໍ່ໄດ້ມີເຄື່ອງຕວງເນາະ ແຕ່ວ່າທຸກຄັ້ງທີ່ໄປເຮັດກະ ສູດນີ້ກະຈະໃຊ້ເຄື່ອງປະກອບ ຫຼືວ່າເຄື່ອງປຸງກໍປະມານນີ້ ກໍພໍດີເປະເລີຍເດ້ທຸກຄົນ ແຊບເນາະ. ອັນນີ້ກໍຈະຍັດໄປໃຫ້ຈົນໝົດພຸ້ນແຫຼະເນາະ ໃຊ້ເວລາຄ່ອນຂ້າງວ່າໃຊ້ເວລາຫຼາຍເຕີບ ເພາະວ່າດ້ວຍເຮົາເອົາມືເຮັດເນາະ ບໍ່ມີເຄື່ອງຈັກເຮັດຊີ້ ມັນກໍຕ້ອງໃຊ້ເວລາໜ້ອຍໜຶ່ງ ແຕ່ວ່າກໍບໍ່ເປັນຫຍັງເນາະ ໃຊ້ເວລາດົນ ຂອງກິນທີ່ເຮັດອອກມາມັນກໍແຊບເນາະທຸກຄົນເນາະ. ອັນນີ້ຄ່ອຍໆຍັດໄປນຳກັນເດີ ເພາະວ່າກວ່າຈະຈົບຄລິບນີ້ກະຕຸກເຮັດຍາວ ຄວາມຍາວປະມານກະ 10 ນາທີກວ່າໆໜ້ອຍໜຶ່ງ ປະມານນັ້ນແຫຼະທຸກຄົນ ຄ່ອຍໆເບິ່ງໄປນຳກັນເນາະ. ການເຮັດຄລິບອາຫານແຕ່ລະຄັ້ງກະຄ່ອນຂ້າງວ່າໃຊ້ເວລາຢູ່ໄດ໋ທຸກຄົນເນາະ ແຕ່ວ່າຜົນທີ່ອອກມາກະໄດ້ແບບນີ້ເລີຍ ປະມານນີ້ ໄສ້ອົ່ວແບບເປັນຕາແຊບແບບນີ້ ລົດຊາດຫັ້ນກະແຊບອີ່ຫຼີໄດ໋ທຸກຄົນ ເພາະວ່າສູດນີ້ຫັ້ນເຮັດກິນປະຈຳເນາະ ເຮັດກິນ ໂອ້ ເຮັດກິນມາຫຼາຍປີແລ້ວ ຕອນແລກໆກະເຮັດບໍ່ເປັນເນາະທຸກຄົນ ເພາະວ່າກະໄປຮຽນຮູ້ນຳປ້າເນາະ ປ້າເພິ່ນມັກເຮັດກິນຢູ່ເຮືອນ ເພິ່ນເຮັດເອງຊີ້ ກະໄປຮຽນຮູ້ນຳເພິ່ນ ແລ້ວຕົວເອງກະມາເຮັດກິນເອງ ອັນນີ້ກະແບບ ໂອ້ ຫຼາຍປີຫຼາຍລອບແລ້ວ ເຮັດມາປັບມາປັບສູດມາກະໄດ້ປະມານນີ້ ກະຖືວ່າແຊບຖືກໃຈເນາະທຸກຄົນ. ນີ້ກະຄືຈະມາມັດໃຫ້ເປັນຂໍ້ໆຊີ້ເນາະ ຂໍ້ນ້ອຍຂໍ້ໃຫຍ່ ຂໍ້ສັ້ນຂໍ້ຍາວ ກະຄືຕາມມັກເລີຍ ຢ່າງທີ່ບອກເລີຍເນາະທຸກຄົນ ມັກແບບໃດຈັດແບບນັ້ນເລີຍ ເພາະວ່າເຮົາເຮັດກິນເອງເນາະ. ລຽບຮ້ອຍ ໄສ້ກອກໝູຂອງເຮົາເນາະ. ຫຼັງຈາກແລ້ວແບບນີ້ຫັ້ນນະ ບໍ່ແມ່ນວ່າຈະເອົາໄປກິນເລີຍ ໄປປີ້ງໄປທອດເລີຍໄດ໋ທຸກຄົນ. ສ່ວນຫຼາຍສູດແນະນຳເລີຍເນາະວ່າ ເວລາທີ່ວ່າເຮົາເຮັດແລ້ວແບບນີ້ຫັ້ນນະ ເຮົາໃຫ້ເອົາໄປໃສ່ໃນຊ່ອງແຂງ ຫຼືວ່າຟຣີເຊີກ່ອນ ສຳລັບຄົນທີ່ຢູ່ເມືອງໜາວຄືເຮົາເນາະ ໃຫ້ແຂງຕົວກ່ອນ ຈັ່ງເອົາອອກມາປີ້ງມາຍ່າງ ຊິຈະແຊບ ແລ້ວມັນຈະບໍ່ເລະບໍ່ແຫຼວຫຍັງຫຼາຍຫັ້ນນະທຸກຄົນ. ແລະອັນນີ້ສາມາດເກັບໄວ້ກິນໄດ້ດົນເລີຍເນາະ ສຳລັບສູດນີ້. ຫວັງວ່າກະຈະຖືກໃຈທຸກຄົນເນາະ ແລ້ວກະເຮົາກະມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ. ຄລິບນີ້ຕ້ອງຂອບໃຈທຸກການຮັບຊົມຫຼາຍໆເນາະ.